ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານໜອງບອງ ພີ່ນ້ອງ. ຖ້າຜູ້ໃດໄດ້ເຫັນນຳຄລິບຂອງນ້ອງເພິ່ນ ພີ່ນ້ອງເນາະ ເພິ່ນອະນາໄມສະອາດສະອ້າງ. ໂອ້ໂທ້ ມາກະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນມາຫານ້ອງບອງເພິ່ນກະມີພາລະກິດ ພີ່ນ້ອງເອີຍ. ພຸ້ນ ພີ່ນ້ອງ ດຽວບ່າວຕູນຊິຊູມໃຫ້ເບິ່ງ. ນີ້ໆ ຄືຫົວບິດຂອງນ້ອງເພິ່ນມັນອອກ ພີ່ນ້ອງເອີຍ ບ່າວຕູນກໍເລີຍໄດ້ຊື້ມາ ຫົວບິດຂອງ ແລະ ບ່າວຕູນໄດ້ຊື້ມາສອງອັນເລີຍ ກະຊິມາປ່ຽນໃຫ້ທັງຂອງພໍ່ແມ່ເລີຍ ແລ້ວກໍຂອງນ້ອງເພິ່ນເລີຍ. ບ່າວຕູນຊື້ມາເປັນທີ່ຮຽບຮ້ອຍແລ້ວ ກະບ່າວຕູນຊິລອງເຮັດ ຖ້າເຮັດເປັນກໍຊິເຮັດເລີຍ ຖ້າບໍ່ໄດ້ກໍຄືຊິໂທຫາຊ່າງແດງເພິ່ນມາເຮັດໃຫ້ ຊິຫາອ້າຍເພິ່ນມາເບິ່ງໃຫ້ ພີ່ນ້ອງເນາະ. ກະເພິ່ນກະໃກ້ໆຢູ່ບ້ານເຮົາເອງ ແຕ່ລົມກັບເພິ່ນແລ້ວເພິ່ນກະແບບບໍ່ເປັນຫຍັງ ສະບາຍ ຖ້າເຮັດບໍ່ໄດ້ກໍຄືໂທຫາໄດ້ເລີຍ ຊິມາແກ້ໄຂໃຫ້ເພິ່ນວ່າ. ໄປພີ່ນ້ອງເອີຍ ໄປຫານ້ອງບອງເພິ່ນ ກະຊິຖາມນ້ອງເພິ່ນວ່າຈັບຕ້ອງໄດ້ບໍ່ ເຮືອນຊານບ້ານຊ່ອງ ເພາະວ່າພໍ່ແມ່ພີ່ນ້ອງຢ່າລືມວ່າ ພໍ່ແມ່ພີ່ນ້ອງຢ່າລືມວ່າບ້ານອັນນີ້ນີ້ ໂອ້ຍ ເວົ້າແລ້ວເຈັບຫົວເດ້ ບ້ານທີ່ແບບຄະລຳຫຼາຍພີ່ນ້ອງ. ຢ່າລືມວ່າບ້ານທີ່ມີແບບວ່າຄະລຳຫຼາຍຈັ່ງຊີ້ ຕ້ອງຖາມກ່ອນວ່າຈັບຕ້ອງໄດ້ບໍ່ ຖ້າໃນກໍລະນີວ່າຈັບຕ້ອງບໍ່ໄດ້ ໃຫ້ເຮັດຈັ່ງໃດ ເພາະວ່າເວົ້າເລື່ອງຫ້ອງກໍສຳຄັນພີ່ນ້ອງ ນ້ອງເພິ່ນຢູ່ຜູ້ດຽວໃນຫ້ອງກໍເປັນຫ່ວງນະ ບໍ່ມີລັອກບໍ່ມີຫຍັງກໍເປັນຫ່ວງ ຮູ້ສຶກເປັນຫ່ວງ. ແຕ່ຖ້າຈັບຕ້ອງໄດ້ກໍດີ ບ່າວຕູນຊິເຮັດໃຫ້ເລີຍ. ໄປ ນ້ອງເພິ່ນພຸ້ນຢູ່ຫ້ອງນ້ຳພີ່ນ້ອງເອີຍ ນ້ອງບອງເພິ່ນພຸ້ນ ເຮັດຫຍັງຢູ່ຫ້ອງນ້ຳ. ດຽວຊິເຂົ້າໄປທັກທາຍເພິ່ນ ແລ້ວກະຊິພູດຄຸຍ ແລ້ວກະຄຸຍກັນວ່າເຮັດຈັ່ງໃດ ໄດ້ບໍ່ຊິ ແລ້ວກະຊິເບິ່ງຕູ້ຊັກຜ້າເລີຍພີ່ນ້ອງ. ຕູ້ຊັກຜ້ານີ້ມັນມີບ້ອງລັອກບໍ່? ບ່າວຕູນບໍ່ໄດ້ຊື້ຊ້ຳລັອກພີ່ນ້ອງເອີຍ ບໍ່ໄດ້ຊື້ລັອກ. ດຽວຊິເບິ່ງມັນມີບ່ອນຊິລັອກບໍ່? ບໍ່ມີເດີພີ່ນ້ອງເດີ ເພາະວ່າ FC ເພິ່ນກະເພິ່ນເປັນຫ່ວງພີ່ນ້ອງເອີຍ ເພິ່ນເປັນຫ່ວງ ແລ້ວເພິ່ນບອກບ່າວຕູນວ່າເຮັດແນວໃດກໍໄດ້ ເພິ່ນວ່າບ່າວຕູນມີວິທີແກ້ໄຂແນວໃດ ໃຫ້ໄດ້ມ້ຽນຕູ້ຊັກຜ້າບ່ອນດີໆ ເພິ່ນວ່າບ່ອນທີ່ແບບວ່າປອດໄພວ່າຊັ້ນຊະ ບ່ອນທີ່ແບບວ່າ ຈະວ່າງ່າຍໆ ກໍບ່ອນທີ່ບໍ່ມີໃຜລັກ. ບ່າວຕູນວ່າຊິຊື້ໂສ້ມາເລີຍ ແຕ່ວ່າກໍມາຄິດພໍ້ວ່າມັນຊິເກາະຢູ່ບ່ອນໃດໄດ້ ຄັນຊື້ໂສ້. ເບິ່ງ ເກາະນີ້ບໍ່ນໍເນາະ ເກາະນີ້ເລີຍ ໄປພຸ້ນໃສ່ເສົາ ເກາະນີ້ກໍຄືເກົ່າພີ່ນ້ອງ ຈັກຊິໄປທາງໃດ. ຂີ້ຝຸ່ນພີ່ນ້ອງເອີຍ ບໍ່ໄຫວ ຢູ່ບ້ານ ເຊັດແລ້ວເຊັດອີກ ເຊັດແລ້ວເຊັດອີກ ເປື້ອນ ກໍໄຄແນ່ດີກວ່າບໍ່ເຊັດ. ໄປຫານ້ອງເພິ່ນ. ຈ໊ະເອ ສະມາດຸແທ້ເນາະ. ງາມເນາະມື້ນີ້ເນາະ. ງາມຂຶ້ນໃນດຽວນີ້ເດ້ ພໍມື້ນີ້ນະ ງາມນະມື້ນີ້ນະ. ຊັກສາດບໍ່? ຄືວ່າເຫັນອະນາໄມເຮືອນຢູ່ເມື່ອກີ້ນີ້ ແລ້ວແຫຼະ. ແລ້ວ. ໄວເນາະ. ເອົາ ໂອເຄ ເອົາ ຊັກກ່ອນ ແລ້ວຈຶ່ງມາຄຸຍກັນ. ຊັກກັນ ສາດກ່ອນ ແລ້ວຈຶ່ງມາຄຸຍກັນ. ກະເທີນແລ້ວນ້ອງເພິ່ນໄດ້ຊັກ ກະໃຫ້ນ້ອງເພິ່ນຊັກໃຫ້ມັນແລ້ວເລີຍ. ຄືບໍ່ໃສ່ຕູ້ຊັກຜ້າເລີຍ? ບໍ່ໄດ້. ບໍ່ໄດ້ຈັ່ງໃດ? ໃສ່ແລ້ວ. ຍັດໃສ່ເລີຍ. ໃສ່ແລ້ວ. ຢ່າເດີ ອ້າຍຢອກຊື່ ມັນຊິເພໄວ ໃສ່ຂອງແຂງແນວນີ້ ມັນຊິເພໄວ. ຄັນມັນປິ່ນບໍ່ໄດ້ແລ້ວມັນຊິຊັອດ ມັນຊິໄໝ້ ໄໝ້ເຄື່ອງປັ່ນຫັ້ນ. ຄັນໄວ້ຢູ່ນີ້ ຕູ້ຊັກຜ້າກະເຕັມ ຈັກຊິເຮັດຈັ່ງໃດພີ່ນ້ອງເນາະ. ຄັນບໍ່ກະເບິ່ງ ສາຍນ້ອງກະຍັງ ດຽວບ່າວຕຸນຊິລອງຄົ້ນຄວ້າເບິ່ງວ່າຊິວ່າຢູ່ໃສ ທາງຫຼັງພຸ້ນບໍ່ນໍເນາະ. ແຕ່ຄັນຖາມວ່າໄວ້ຢູ່ນີ້ມັນເປັນຫຍັງບໍ່? ຄັນອາໄສຈາກປະສົບການ ກະບໍ່ຄ່ອຍໄດ້ມີເດ້ພີ່ນ້ອງເອີຍ. ເວົ້າເລື່ອງອັນນີ້ບໍ່ແມ່ນປະໝາດ ກະປະໝາດຫັ້ນລະ. ກໍຄືຢູ່ບ້ານບ່າວຕູນເອງ ກະຄົນທີ່ແບບວ່າຄອບຄົວທີ່ເຂົາເຈົ້າມີຕູ້ຊັກຜ້າອີ່ຫຍັງ ເຂົາເຈົ້າກະປະຢູ່ກອງລ່າງຫັ້ນແຫຼະ ປະຢູ່ກອງລ່າງ. ແຕ່ວ່າກະຄືວ່າແຫຼະເນາະ ມັນຂຶ້ນກັບຄົນ ຄົນໃດທີ່ແບບລະອຽດ ຄົນໃດທີ່ແບບວ່າບໍ່ລະອຽດ ປະໝາດ. ຄືເຮົານີ້ກໍບໍ່ແມ່ນປະໝາດ ແຕ່ວ່າມັນມາຢ້ຽມຊື່ ແຕ່ວ່າຕິດກໍ່ ຍັງບໍ່ທັນຕິດກໍ່. ອີກດົນບໍ່ຊິແລ້ວ? ຫື? ອີກດົນບໍ່ຊິແລ້ວ? ບໍ່. ຮະ? ຊິແລ້ວແລ້ວບໍ່? ບໍ່ດົນ. ເວລາແນມ ແນມກອງເດີ. ນີ້ ແນມເບິ່ງ. ເອົາ ພໍ່ແມ່ໄປໃສ? ຮະ? ພໍ່ແມ່ໄປໃສ? ພໍ່ບໍ່? ຢູ່ເຮືອນຄົວ. ແມ່ເດ້? ແມ່ຢູ່ບໍ່? ແມ່ໄປສວນ. ໄປສວນ. ສວນປ້າ. ເອື້ອຍຍັງນອນ. ໄຄແນ່ແລ້ວບໍ່ເອື້ອຍ? ຍັງບໍ່ໄດ້ຖາມ. ບໍ່ໄດ້ຖາມ? ໂດຍ. ເປັນຫຍັງຄືບໍ່ຖາມ? ຮະ? ຖ່າຍວິດີໂອແລ້ວນະ. ພໍໄດ້ຢອກນ້ອງເພິ່ນ. ໂອເຄ ພີ່ນ້ອງເນາະ ກະລໍຖ້ານ້ອງເພິ່ນຊັກແລ້ວກ່ອນ ແລ້ວຈຶ່ງຄຸຍກັນ ພີ່ນ້ອງເອີຍ. ແລ້ວລະບໍ່? ແລ້ວແລ້ວໃຊ່ໄໝ? ໂອ້ ສອງຜືນບໍ່? ໂດຍ. ໂອ້ ສອງຜືນ. ຄັນດົນກໍຜືນດຽວກໍພໍນະ. ຮະ? ໂອ້ຍ. ພໍແລ້ວຄັບ. ຫອມ ຫອມເລີຍ ຫອມແຟັບ ຫອມສະບູ. ໜັກບໍ່? ໂອ້ ໜັກເດ້ ມາຊິຖືໃຫ້. ຕາກຢູ່ໃສ? ຮະ? ກອງລ່າງລຸງ. ຢູ່ໃສ? ກອງລ່າງລຸງ. ໄປ. ແລ້ວພີ່ນ້ອງເອີຍ ຍັງອີກຜືນໜຶ່ງ ນ້ອງບອງເພິ່ນວ່າ. ໂອເຄ ເອົາ ພັກກ່ອນ ດຽວມາຄຸຍກັນກ່ອນ. ມາຄຸຍກັນເລື່ອງອັນນີ້ກ່ອນ. ໄປ ຍ່າງມາເລີຍ ຍ່າງມາເລີຍ ສົ່ງຈູບນະ ຢູ່ຫັ້ນແຫຼະ ຢືນຫັ້ນແຫຼະ ຊິຖາມ ບໍ່ແມ່ນຊິຖາມເດ້ ເອົາໃຫ້ເລີຍຊະ. ນີ້ ນີ້ ອ້າຍມາມື້ນີ້ນີ້ ຊື້ລັອກມາເດີ ນີ້ລັອກ ວ່າຊິເອົາລັອກມາປ່ຽນ. ໂດຍ. ກ່ອນຊິປ່ຽນນະ ຊິຖາມວ່າປ່ຽນໄດ້ບໍ່? ຈັບຕ້ອງໄດ້ບໍ່? ຍັງ. ວ່າແລ້ວ ວ່າແລ້ວ ແບບທີ່ບ່າວຕູນຄິດໄວ້ເລີຍ. ເດືອນ 3 ຈຶ່ງຈັບຕ້ອງໄດ້. ອ່ານ ເດືອນ 3 ໂອ້ຍເນາະ ເປັນຫຍັງຈຶ່ງຈັບຕ້ອງບໍ່ໄດ້? ຂໍເຫດຜົນແດ່. ມັນກະມີຮີດຂອງນ້ອງ. ແມ່ນ້ອງວ່າຈັ່ງໃດ? ຖາມແມ່ບໍ່ ຫຼືວ່ານ້ອງເວົ້າເອງນີ້? ຖາມແມ່ ແລ້ວກະຖາມພີ່ນ້ອງນັ້ນແຫຼະ. ເພາະວ່າເຂົາວ່າຄັນຢາກຈັບຕ້ອງກໍໃຫ້ຮອດເດືອນ 3 ເພາະວ່າເຮົາກໍຊິເຮັດບຸນ. ອໍ ມີບຸນບ້ານ. ໂດຍ. ມີບຸນບ້ານເນາະ. ໂອເຄ ເອົາ ບາດນີ້ກະ ແລ້ວນ້ອງຊິນອນຈັ່ງໃດຊັ້ນ ຄັນບໍ່ມີລັອກ? ນອນໄປແບບນັ້ນແຫຼະ. ລັອກໄດ້ຢູ່ບໍ່ລະ? ບໍ່ຮູ້. ຂ້າງໃນນີ້ລັອກໄດ້ ແຕ່ວ່າຂ້າງນອກນີ້ບໍ່ຮູ້ວ່າ. ບໍ່ ນ້ອງບໍ່ຈັບກໍໄດ້ ດຽວອ້າຍຊິຈັບເອງ. ບໍ່ແມ່ນວ່າຊິໃສ່ສຽງແຮງອັນນັ້ນ ມີແຕ່ຫັນຊື່ໆ ເງັດໆໆໆ ມັນບໍ່ຕ່າງຫຍັງຈາກນ້ອງອະນາໄມເຮືອນຫັ້ນແຫຼະ. ອະນາໄມກໍມັນກໍຕ່າງຫັ້ນແຫຼະ. ບໍ່ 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 ມັນບໍ່ໄດ້ ມັນຄືກັນນັ້ນແຫຼະ. ອັນນີ້ກໍບໍ່ໄດ້ເອົາ ບໍ່ໄດ້ຕອກຫັ້ນນະ ບໍ່ໄດ້ໃສ່ສຽງດັງຫັ້ນນະ ເຂົ້າໃຈບໍ່? ບໍ່ໄດ້ໃສ່ສຽງດັງ ຄືແບບເອົານັອດຫັນຊື່ໆ ມັນບໍ່ຕ່າງຫຍັງຈາກ ຕົວຢ່າງວ່າຢູ່ໃນເຮືອນ ຢູ່ໃນບ້ານພວກນ້ອງ ມີຄົນເອົາໄຟລົງ ໄຟຟ້ານີ້ ເຂົາເອົາລົງແລ້ວກໍຂຶ້ນມາແລ່ນສາຍ ມັນບໍ່ຕ່າງຫຍັງຈາກຕົວນັ້ນແຫຼະ ຄືບໍ່ໄດ້ຜິດຫຍັງເລີຍ ວ່າເອົາໄຟລົງເດ້. ອັນນີ້ຄືກັນ ມີແຕ່ປ່ຽນຊື່ໆ ມີແຕ່ຫັນນັອດຊື່ໆນະ ເງັດໆໆ ແລ້ວກໍປ່ຽນໃໝ່ ແກລັບໆ. ລອງເບິ່ງ ເອົາ ໄປ ຊິລອງເລີຍນີ້ ຖ້າມັນຜິດກະຈຶ່ງຮູ້ໄປວ່າຜິດ ຖ້າບໍ່ຜິດກະຈຶ່ງຮູ້ວ່າບໍ່ຜິດ ບາດນີ້. ຜິດກະເຂົາກໍບໍ່ໄດ້ບອກວ່າມັນຜິດນະ. ແນວໃດລະ ຈຶ່ງຮູ້ວ່າຜິດຫຼືບໍ່ຜິດ? ຄືແບບຄືເອື້ອຍເຈັບນີ້ແຫຼະ. ໂອ້ຍເນາະ ຊິໂທດແຕ່ຜີເນາະ ຄືບໍ່ໂທດພະຍາດພຸ້ນ? ຮະ ຮະ ຮະ. ບໍ່ ເປັນຫ່ວງເຈົ້າເດ້ ນອນແລ້ວກະບໍ່ມີລັອກຈັ່ງຊີ້ ເປັນຫ່ວງເດ້. ລອງລັອກປະ. ຫືມ? ນ້ອງຊິລອງເມືອລັອກ ແລ້ວກະອ້າຍເມືອອັນນັ້ນຢູ່ຂ້າງນອກ ວ່າເຂົ້າໄດ້ບໍ່ ຫຼືວ່າຈັ່ງໃດ? ແລ້ວສົມມຸດນ້ອງໄປທາງອື່ນເດ້ ເຮັດຈັ່ງໃດຊະບັດນີ້? ລັອກໄດ້. ລັອກໄດ້. ແລ້ວໄຂຈັ່ງໃດບັດນີ້? ໄຂໃສ່ກະແຈ. ສະແດງວ່າຍັງ ສະແດງວ່າມັນອອກແຕ່ຫົວບິດຫັ້ນ ແຕ່ວ່າຍັງລັອກໄດ້ຢູ່. ແນວນັ້ນບໍ່? ໄຄແນ່ຄັນແບບນັ້ນ ຄິດວ່າແບບລັອກບໍ່ໄດ້ເລີຍ ໃສ່ບໍ່ໄດ້ເລີຍ. ໂອເຄ ເອົາໄປມ້ຽນໂຕນີ້. ຂອບຄຸນ. ເອົາໄປມ້ຽນລັອກນີ້ ຊື້ມາຕົວຂອງແທ້ເດ້ນີ້ ຕົວຂອງແທ້ເລີຍຫັ້ນ. ໂດຍ. ຕົວເກົ່ານີ້ບໍ່ໄດ້ຂອງແທ້ປານໃດ ເພາະວ່າເຮົາຊື້ມາ ບ່າວຕູນຊື້ຕອນນັ້ນກະປະມານ 80 ພັນ. ຕົວນີ້ເທົ່າໃດ? ຕົວນີ້ 200,000 ປາຍ 200,000 ປາຍ ຫຼືວ່າ 200,000 ຈື່ລະ ແບບຂອງນ້ອງ ຂອງນ້ອງຮານ ແບບຂອງແບບບ່າວເຈັບເພິ່ນຊື້ໃຫ້ນ້ອງຮານ ແບບນີ້ລະ ນີ້ ລັອກແບບນ້ອງຮານ ແຕ່ອ້າຍແດງເພິ່ນກໍເວົ້າແບບນີ້ຫັ້ນລະດີ ເພິ່ນວ່າຊື້ແບບນີ້ມາເລີຍ ຄັນວ່າຕ້ອງໄດ້ ບ່າວຕູນຊິປ່ຽນໃຫ້ເລີຍນີ້ນະ. ເອົາ ຄັນຕ້ອງບໍ່ໄດ້ກະເອົາໄປມ້ຽນແລ້ວກໍໄປ ລອງໄປລັອກເບິ່ງວ່າມັນໄດ້ຫຼືບໍ່ໄດ້. ໂອ້ ປົດເກີບຢູ່ລຸ່ມເນາະ ບັດນີ້ເນາະ. ປົດຢູ່ເທິງກໍໄດ້. ບໍ່ກ້າ ບໍ່ກ້າເອົາເກີບຂຶ້ນແລ້ວນັ້ນນີ້. ປາດ ສະອາດເດີ. ນີ້ ບ່າວຕູນປ່ອຍແລ້ວບໍ່ເນາະ ຄລິບຫັ້ນ ຫຼືວ່າຍັງ? ຍັງ. ຄລິບນ້ອງບອງ. ຍັງ ໃສ່ ລອງເຂົ້າເບິ່ງ. ເບິ່ງຊິລອງເປີດ ໄດ້ບໍ່? ບໍ່ໄດ້ ເອົາລອງເປີດເບິ່ງຊັ້ນ. ຂ້າງໃນນີ້ໄດ້ ແຕ່ວ່າຂ້າງນອກບໍ່ໄດ້. ແຕ່ສົມມຸດເຮົາຢາກເຂົ້າເນາະ ບໍ່ຕ້ອງລັອກເດີ. ເອົາ ສົມມຸດອ້າຍຢາກເຂົ້າປຸບ ບໍ່ຕ້ອງລັອກເດີ. ເນາະ ຄັນລັອກນີ້ມັນບິດບໍ່ໄດ້ເລີຍ. ລັອກແບບນີ້ ແບບນີ້ພີ່ນ້ອງ ໄດ້ນະ ອ້າຍບິດຊື່ໆນະ. ນີ້ມັນແມ່ນອ້າຍຊິຕອກຕົງໆໆ ລອງເບິ່ງເອົາ. ບໍ່ໄດ້. ໂອເຄ ເອົາແຕ່ວ່າຊັ້ນ ຢ່າວ່າອ້າຍບໍ່ເປັນຫ່ວງເດີ. ໂດຍ. ເປັນຫ່ວງໄດ໋ ຍັງຊື້ມາເດ້ ຊື້ມາປ່ຽນ. ເນາະ ຍັງໄດ້ຢູ່ຫັ້ນ. ເອົ້າ ເຄື່ອງໄດ້ໄວ້ໃສເບິດ? ໝໍ້ ຢູ່ນີ້ ຍັງບໍ່ທັນໄດ້ ແຕ່ວ່ານ້ອງເພິ່ນໃສ່ໄດ້ແລ້ວ ແຕ່ວ່າບໍ່ມີອາຫານ ກໍຊິອຸ່ນ. ໄດ້ຢູ່ ຄືຈັ່ງຊີ້ພີ່ນ້ອງເນາະ ຄັນລັອກນີ້ແມ່ນຈັ່ງຊີ້ ແປັບ ຈັ່ງຊີ້ ເວລາບິດແມ່ນບໍ່ໄດ້ ນີ້ບໍ່ໄດ້ ບິດບໍ່ໄດ້ເລີຍ ນີ້ ແຕ່ວ່າຄັນປົດລັອກ ປົດລັອກນີ້ ນີ້ປົດລັອກ ບິດໄດ້ ນີ້ ອັນນີ້ກໍເຂົ້າ ນີ້ກໍໄດ້ຢູ່ ແຕ່ວ່າຕ່າງແຕ່ວ່າບໍ່ມີແນວບິດຊື່ໆ ແຕ່ບິດມັນອອກ ແລ້ວກໍວ່າບິດບໍ່ໄດ້ເລີຍ ແລ້ວກໍລັອກບໍ່ໄດ້ເລີຍ. ບໍ່ຮູ້ຄືກັນ. ໂອເຄ ແຕ່ວ່າໝົດຫ່ວງບາດນີ້. ໂອ້ ຮ້ອນເດ້ ໄປຄຸຍກັນຢູ່ລຸ່ມ ຮ້ອນ ອາກາດເລີ່ມຮ້ອນແລ້ວເດີພີ່ນ້ອງເດີ. ທາງບ້ານເຮົານີ້ເລີ່ມແລ້ວ ເລີ່ມຮ້ອນ ແຕ່ວ່າກາງຄືນນີ້ຍັງເຢັນຄືເກົ່າ. ກາງເວັນນີ້ຮູ້ສຶກວ່າຮ້ອນ ຮ້ອນແດດ. ກິນແລ້ວເຂົ້ານ້ຳ? ກິນແລ້ວ. ໄດ້ຫຍັງກິນມື້ນີ້? ຕຳໝາກແຕງ. ອ້າຍກໍກິນກັບຊ່າງຢູ່. ເອົາ ເຫັນວ່າຈົ່ມວ່າຢາກຊີ້ນະ ກໍເລີຍຊື້ມາໃຫ້ ກິນເລີຍ ກິນສົມຢາກເລີຍເດີ. ໄປລ້າງກ່ອນເດີ ຈຶ່ງກິນ. ກິນອັນນີ້ ກິນອັນບໍ່? ກິນເລີຍ ຄືຊິຫວານຢູ່. ບໍ່ ຮະ? ໃຫ້ກໍກິນແລ້ວເນາະ. ບໍ່ໃຫ້ກໍບໍ່ກິນ. ໄປທາງໃດແດ່ມື້ນີ້? ບໍ່ໄດ້ໄປທາງໃດ ຢູ່ບ້ານເບິ່ງທາງຊ່າງເພິ່ນ. ກະຊິ ຄັນມີແຕ່ວ່າຈັ່ງຊີ້ ຄັນເຮັດຫຍັງບໍ່ໄດ້ ໄປຫາບ່າວອານົງ ໄປນຳກັນເດີ ໄປຫາບ່າວອານົງ. ແມ່ນ ນີ້ແລ້ວນີ້ແລ້ວກໍໄປເລີຍ. ເພາະວ່າອ້າຍຄິດວ່າ ເພາະວ່າຢູ່ນຳນ້ອງມີລາງວັນເພິ່ນ ລາງວັນອ້າຍອານົງເພິ່ນ ໄດ້ດົນແລ້ວເນາະ ແລ້ວກໍບໍ່ໄດ້ໄປໃຫ້. ໂດຍ. ແລ້ວກໍເຄື່ອງລູກອ້າຍອານົງແມ່ນບໍ່? ໂດຍ. ນັ້ນແຫຼະ ໄປຫາອ້າຍເພິ່ນຢູ່ນີ້ ທ່ານອ້າຍເພິ່ນຢູ່ນີ້. ເຄື່ອງລູກອ້າຍອານົງຍັງຢູ່ນຳນ້ອງບໍ່? ແມ່ນ ຢູ່ນຳເຈົ້າຫັ້ນແຫຼະ. ຄືບໍ່ຫານເຄິ່ງກັນກັນ? ຂອບຄຸນຫຼາຍໆເດີຄັບ. ສົ້ມ ກິນສົ້ມພີ່ນ້ອງເອີຍ. ເປັນຈັ່ງໃດພາເອື້ອຍໄປໂຮງໝໍມື້ນັ້ນ? ຮະ? ອາການບໍ່? ແມ່ນ. ເຈັບ. ເຈັບອອດໆແອດໆ. ເຈັບຈົນແບບວ່າຊິຕິງບໍ່ໄດ້ຫັ້ນນະ ມັນເຈັບ. ເວລານອນກະຕິງບໍ່ໄດ້. ເຈັບຕິງບໍ່ໄດ້ເລີຍ. ໂດຍ. ຄັນເຮົາຕື່ມມັນກະເຈັບ. ໃນນີ້ເອົາໄປປູກນະເນາະ. ລອງເບິ່ງ ລອງເອົາໃນໄປຖິ້ມຢູ່ນີ້ ສວນຫຼັງບ້ານພວກເຈົ້າໄປ ລອງໄປຖິ້ມເບິ່ງ ຊິໄດ້ກິນໃນ 4-5 ປີຂ້າງໜ້າ ໄດ້ກິນເດ້. ຖິ້ມຊື່ໆ ມັນກໍບໍ່ນັ້ນ. ອ້າຍ ຖິ້ມແລ້ວກໍບໍ່ແມ່ນຖິ້ມຊື່ໆເນາະ ຖິ້ມໃສ່ດິນ ແລ້ວກໍຫົດເຊົ້າແລງ ມັນກໍໄດ້. ໂອເຄ ກະເຮັດຫຍັງບໍ່ໄດ້ ເພິ່ນໄປຊັກເຄື່ອງໃຫ້ມັນແລ້ວຊະ. ໂດຍ. ເພາະວ່າເຮັດຫຍັງບໍ່ໄດ້ເດ້ ເອົາໄປໃຫ້ພໍ່. ຄັນໃຫ້ຕອນນີ້ພໍ່ບໍ່ກິນ. ເປັນຫຍັງບໍ່ກິນ? ບໍ່ຮູ້. ພິສູດເບິ່ງ ພໍ່ບໍ່ກິນ ຫຼືວ່າລູກບໍ່ໃຫ້? ລອງເບິ່ງເອົາ ລອງ ເອົາ ລອງພິສູດເບິ່ງ. ຍັງເຮັດວຽກເດ້. ເອີ ລອງ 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 ລອງ. ຊິຢູ່ໄກເດີ ເອົາໄປໃຫ້ເລີຍ. ໂອນຈ້າ. ຮາດ ເຫັນບໍ່? ຕົວະພໍ່ບໍ່ກິນ ຕາຍແລ້ວ. ປອກໄມ້ ປອກໄມ້ໃຫ້ເພິ່ນ ປອກໄມ້ ປອກໄມ້. ອັນຈ້າ ແບ່ງເຄິ່ງ. ລູກຫາມຸມ ລູກຫາມຸມ ຈົມວ່າແມ່ນມາຈ້າ ເນາະ ຫາມຸມອາ. ບໍ່ໄດ້ເດີ ແນວນີ້ເດີ ຕົວະວ່າພໍ່ບໍ່ກິນ. ບໍ່ ຄັນວ່າໃຫ້ຕອນນີ້ຢ້ານພໍ່ບໍ່ກິນ. ຢ້ານຫຍັງ ດຽວເພິ່ນກິນແລ້ວເດ້ຫັ້ນ. ໂອ້ຍເນາະ ຈັບແລ້ວ ໄດ້ຈັບແລ້ວຄົນຂີ້ຕົວະ ພີ່ນ້ອງເອີຍ. ເພິ່ນເຮັດຫຍັງຫັ້ນ? ອາຣາມະຕັກ ແນວສີອັນນີ້ ນີ້ໆໆ. ຮະ ໂອ້ ເປລປາຣາຍ. ມັນເປັນເປລປາຣາຍ. ເປລປາຣາຍ. ເອີ ມັນຫຍັງວະ ພາສາລາວເອີ້ນວ່າ ກໍຝ້າຍ. ເອີ ກໍຝ້າຍ ແນວກໍຝ້າຍ ພີ່ນ້ອງເອີຍ. ແຊບບໍ່? ເອມ ເພິ່ນຮູ້ຢູ່ບໍ່ເວົ້ານະ? ເອມ ຮູ້. ເອມ ຮູ້ເນາະ. ກະເຮັດແນວນີ້ແຫຼະເດ້. ເອີ ເຮີ້ຍ ເອີ ຖືກຕຳ. ໂອເຄ ໄປ ໃຫ້ນ້ອງບອງເພິ່ນໄປມ້ຽນອັນນີ້ກ່ອນ ແລ້ວກະມາຄຸຍກັນຢູ່ນີ້ ພີ່ນ້ອງເນາະ. ລຽບຮ້ອຍ ພີ່ນ້ອງ. ໂອ້ ເປີດເລີຍ ນີ້ ໄຟມັນຊິເບິດ ໄຟເບິດໄວ ເປີດແຟລຊເລີຍ ພີ່ນ້ອງເອີຍ. ຕອນນີ້ກະເປັນທີ່ລຽບຮ້ອຍແລ້ວ ພີ່ນ້ອງ. ຊິໄປຊຸດນີ້ເລີຍບໍ່ ຫຼືວ່າຊິໄປປ່ຽນຊຸດ? ຍັງຊິປ່ຽນຊົງ. ຄັນຊັ້ນກະໃຫ້ນ້ອງບອງເພິ່ນໄປປ່ຽນຊົງກ່ອນ ແລ້ວກະຈຶ່ງເດີນທາງໄປຫາບ່າວນົງ ແລ້ວກະຈັບເຄື່ອງຂອງອ້າຍເພິ່ນເລີຍເດີ. ໂດຍ. ໄປ ຊົງນີ້ແຫຼະ. ຄືປຽກ ຍັງປຽກຢູ່. ຊັກຕອນເຊົ້າ. ແຫ້ງແລ້ວ. ລູກເປັດ ພີ່ນ້ອງເອີຍ ມັນເປັນຕາແພງຢູ່ລູກເປັດນີ້. ນີ້ ສາມໂຕພຸ້ນນະ. ແລ້ວເພິ່ນກໍມັກຢູ່ລ້ຽງເປັດ ແຕ່ວ່າມັກລ້ຽງໄກ່ກວ່າເປັດອີກ. ແລ້ວ ແລ້ວ. ໂອເຄ ມີແຕ່ໄປເອົາເຄື່ອງຂອງບ່າວອານົງເພິ່ນເດີ. ໂດຍ. ໄປ. ໂອເຄ ພີ່ນ້ອງ ລໍຖ້າທາງນ້ອງບອງເພິ່ນກ່ອນ ເພິ່ນຂຶ້ນໄປເອົາເຄື່ອງຂອງບ່າວອານົງເພິ່ນ ພີ່ນ້ອງເອີຍ. ໂອເຄ ມາແລ້ວ ພີ່ນ້ອງ ເຊິ່ງເຄື່ອງນັ້ນກະເຄື່ອງຫຍັງ ຍັງບໍ່ບອກເທື່ອ ພີ່ນ້ອງເດີ. ແຕ່ວ່າຢ່າລືມໄປເບິ່ງທາງຊ່ອງຂອງບ່າວຕູນ ເອີ ບໍ່ແມ່ນ ຊ່ອງບອງຕູນ ຊ່ອງບອງຕູນ Channel ຢ່າລືມໄປເບິ່ງທາງນັ້ນເດີ ວ່າເຄື່ອງ ຄື່ອງທີ່ພວກເຮົາສອງຄົນຊິໄປເອົາໄປໃຫ້ທາງບ່າວອານົງເພິ່ນແມ່ນອີ່ຫຍັງ ຢ່າລືມໄປເບິ່ງທາງຊ່ອງນັ້ນເລີຍພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກະຊິວ່າຊິມາຫານ້ອງເພິ່ນ ເພື່ອມາແກ້ໄຂສຳລັບປະຕູ ຫຼືວ່າລັອກປະຕູ ແຕ່ວ່ານ້ອງເພິ່ນວ່າຕ້ອງບໍ່ໄດ້ ຫຼືວ່າຈັບຕ້ອງບໍ່ໄດ້ ຫຼືວ່າເຮັດຫຍັງບໍ່ໄດ້ກ່ຽວກັບເຮືອນຊີ້ນະ ກໍເລີຍວ່າບໍ່ເຮັດ ແລ້ວກະຄວາມໂຊກຮ້າຍຍັງມີຄວາມໂຊກດີພີ່ນ້ອງ ກໍຄືມີແຕ່ມັນອອກແຕ່ຫົວບິດ ແຕ່ວ່າຍັງລັອກໄດ້ຢູ່ ຍັງເປີດໄດ້ຢູ່ ຍັງປົກກະຕິຢູ່. ໂດຍ. ຍັງມີຄວາມໂຊກດີຢູ່ໃນຫັ້ນພີ່ນ້ອງເນາະ ກະບ່າວຕູນກະໂລ່ງອົກໂລ່ງໃຈບາດນີ້. ໂອເຄ ມີແຕ່ວ່າພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນ ແລ້ວກະນ້ອງບອງ ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ພີ່ນ້ອງເດີ ໄປເຈີກັນຢູ່ໃນຊ່ອງບອງຕູນ Channel ໄປຫາບ່າວອານົງເພິ່ນ ໄປ ບາຍບາຍ.